ຕຳບັກຫຸ່ງ. ສະບາຍດີພີ່ນ້ອງ ໝົດສູ່ຜູ້ສູ່ຄົນ ເບິ່ງ ສະບາຍດີເດີຈ້າ. ນ້ອງຄິງກັບນ້ອງເມກຍັງພາກັນແຊບຕຳບັກຫຸ່ງຢູ່ພີ່ນ້ອງ. ແຊບເດ້ ຕຳບັກຫຸ່ງ ແຕ່ມັນບໍ່ເຜັດເດ້. ບໍ່ເຜັດບໍ່? ປ້າ ປ້າໝອນວ່າເຜັດ ເຜັດ ເຜັດ ຫຼຸດນີ້ພໍດີແຊບເພິ່ນວ່າ. ຂອງລາວນະແຮງເຜັດ ຂອງອີ່ແມ່ຕຳນະ. ແມ່ເຖົ້າໝອນວ່າເຜັດໂພດວ່າ. ເອີ ພໍດີ. ອອໂຕ້ຕື່ນນອນມາແລ້ວກະໃຫ້ເພິ່ນອາບນ້ຳເດີພີ່ນ້ອງເດີ. ຫຼິ້ນຢູ່ຫະ ຫຼິ້ນສົມໃຈ. ຝົນຊິຕົກຕອນແລງ. ຊົງຜົມ ອ່າງຊົງຜົມກ່ອນ. ຫັນຫຼັງຫັນໜ້າ. ງາມເດ້ພີ່ນ້ອງເອີຍ ລອນງາມ. ນ້ອງຄິງນະ ເພິ່ນຜອມລົງແລ້ວ ໜ້າເພິ່ນລຽວເດ້ ກໍເລີຍເຮັດໃຫ້ເພິ່ນງາມ ງາມຂຶ້ນພີ່ນ້ອງ. ງາມຂຶ້ນເນາະພີ່ນ້ອງເນາະ. ອ້ນກະຍັງບໍ່ທັນໄດ້ເມືອເດີພີ່ນ້ອງເດີ. ປ້າເພິ່ນໃຫ້ເຮັດລາບໄກ່ສູ່ກິນພີ່ນ້ອງ. ລາບໄກ່ ລາບໄກ່ນີ້ແຫຼະພີ່ນ້ອງ. ນີ້ ລາບໄກ່ກ່ອນເລີຍ ຊິເຮັດລາບໄກ່ພີ່ນ້ອງ. ອ້ນກໍໄດ້ເນາະພີ່ນ້ອງເນາະ. ປ້າວ່າເຮັດໃຫ້ກິນແດ່ ເຮັດໃຫ້ເພິ່ນພີ່ນ້ອງ. ອ້ນເອີ ອ້ນເຮັດຄລິບ ເຮັດຄລິບກິນຄລິບເພິ່ນເນາະພີ່ນ້ອງເນາະ. ປ້າກໍເປັນຄົນຊື້ ຊື້ມາແລ້ວກະເຮັດສູ່ລູກສູ່ຫຼານກິນໃນເຮືອນໃນຊານນີ້ແຫຼະພີ່ນ້ອງເອີຍ. ປ້າ ມີຫ່ວງໄຂ່ມັນພີ່ນ້ອງ ນີ້ໄຂ່ ໄຂ່ເດ້ນີ້ພີ່ນ້ອງ. ໂອເຄ ວັນນີ້ອ້ນກໍຊິລືບເອົາຊີ້ນເດີພີ່ນ້ອງເດີ ລືບເອົາຊີ້ນໄກ່ຊີ້ນຫຍັງນີ້ເອົາມາຊອຍເຮັດລາບພີ່ນ້ອງ ສູ່ລູກສູ່ຫຼານກິນ. ສະຖິ້ມເລີຍຊະ ຫຼານກໍຫຍິບຢູ່. ເຈັບທ້ອງເດ້. ອອໂຕ້ກໍປະເປືອຍຢູ່ເດີພີ່ນ້ອງເດີ ກໍເລີຍບໍ່ໄດ້ຖ່າຍໃຫ້ເບິ່ງພີ່ນ້ອງ. ໃຫ້ເພິ່ນອາບນ້ຳສະບາຍ ເພາະວ່າໃຫ້ເພິ່ນອາບນ້ຳມາ ເວລາອ້ນເຮັດກັບເຂົ້າກັບນ້ຳ ລາວຈຶ່ງບໍ່ໄດ້ມາກວນພີ່ນ້ອງ ລາວຈຶ່ງບໍ່ກວນບໍ່ວົນເດີພີ່ນ້ອງເດີ. ພໍແລ້ວ ພໍແລ້ວ ເຈັບທ້ອງແມ່ເອີຍ. ໂອເຄພີ່ນ້ອງ ມາເບິ່ງວິທີເຮັດບາດນີ້. ຕອນແລງເດີ ເບິ່ງນີ້ເດີ ຕອນແລງນີ້. ມາເດີພີ່ນ້ອງ ອັນນີ້ເປັນຂີ້ນ້ຳມັນນະ ເຫັນບໍ່? ນ້ຳມັນມັນນີ້ເອົາອອກ. ອັນນີ້ກໍໃສ່ມັນພີ່ນ້ອງ ຊອຍ ມາຊອຍເຮັດລາບ. ໃສ່ອີກກ່ອນ ເປັນລຸຍໆຢູ່. ເອີຍ ຢ່າໄປເທມັນນັ້ນໄດ໋. ຢ່າໂຕະ ຢ່າເບິ່ງ. ໄປເທຢູ່ບ່ອນນ້ຳລົງ. ດຽວຊິໂທຫານ້ອງບອນ ໃຫ້ນ້ອງບອນມາ. ແມ່ເຮັດຄລິບ ເຮັດກິນ ຊິມາເອົານ້ອງຖ້າພີ່ນ້ອງເອີຍ. ຫາເພິ່ນໃຜມາ. ຊື້ໃໝ່ບໍ່ເຄື່ອງນີ້? ຄືເບິ່ງໃໝ່ໆ. ບໍ່ ເຄື່ອງເກົ່າ. ບໍ່? ແຄ່ປ່ຽນເຄສໃໝ່. ເບິ່ງຄືວ່າໃໝ່ໆງາມໆ. ແຮງ ນີ້ເລີຍ. ເຮີ ເຈົ້າເປີດແລ້ວໄດນະ. ນ້ຳຄືບໍ່ອອກ ເດ້ ເຈົ້າເປັ່ງນ້ຳໄຫຼແລ້ວເຈົ້າມາພີ້ເດີລູກເດີ. ເປັ່ງນ້ຳໄຫຼແລ້ວກໍປັ່ນ ປັ່ນແລ້ວກໍຈຶ່ງມາພີ້. ແມ່ກໍບອກວ່າຊິ ນີ້ກໍຊີ້ນ ເມື່ອຍເຂົ້າກ່ອນ. ນີ້ກໍຊີ້ນພີ່ນ້ອງເອີຍ ແຕ່ເຮົາກໍຊິບໍ່ໄດ້ລືບໃຫ້ມັນແບບເປັນຈຸດເປັນສ່ວນພີ່ນ້ອງ ໃຫ້ມັນມີຊີ້ນຕິດນຳ ພໍໄດ້ແຫ້ງກະດູກຫັ້ນນະ. ໂອ້ຍ ນັ້ນເປັນຫຍັງ? ອ້າວ ຄືຊິຮາກອີກແລ້ວຫະ. ຄືຢາກຮາກ ໄດ້ອາບນ້ຳອີກເດ້. ຂໍເຮັດໄປນີ້ພີ່ນ້ອງເອີຍ ລືບແລ້ວກໍຊອຍໄປນຳ ລືບແລ້ວກໍຊອຍໄປນຳ ມັນຈຶ່ງແລ້ວໄປເລີຍພີ່ນ້ອງ. ລືບໆ ແລ້ວມາຊອຍນີ້ນະພີ່ນ້ອງເນາະ. ລືບແລ້ວກໍຊອຍເລີຍ. ມາໃນເຮືອນນະ ບໍ່ເຫັນເອື້ອຍກໍຄິດຮອດເນາະພີ່ນ້ອງເອີຍ ເນາະຄິງ. ຮະ? ຄິດຮອດລາວ. ນີ້ໄປກໍໄປ ໄປດ້ວຍຄວາມຈຳເປັນພີ່ນ້ອງເອີຍ ບໍ່ຈຳເປັນກໍບໍ່ໄດ້ໄປ. ຮອດລາວແລ້ວບັດນີ້ ງຽບ. ມາປົກກະຕິນັ້ນໄດ້ຍິນສຽງລາວເນາະ ບໍ່ໄດ້ຍິນສຽງ ຄິດຮອດເດ້ພີ່ນ້ອງເອີຍ. ຄຽດນ້ຳເບິດ. ຈຽດນ້ຳເບິດ ຕັກນ້ຳອອກຈະເບິດ. ຫຍັງລູກ? ເຮັດແນວໃດ ເຮັດແນວໃດ? ເອົາພີ້ ມາພີ້ ມາພີ້. ຜັກແລ້ວແຫຼະເດີພີ່ນ້ອງເດີ ຄົວແລ້ວຮຽບຮ້ອຍ ບໍ່ແມ່ນຄົວ ຜັກເປັນຊິ້ນເປັນອັນແລ້ວ ເປັນຕອນຮຽບຮ້ອຍ. ອັນນີ້ກໍຊິເອົາເຮັດຕອນຕົ້ມ ພີ່ນ້ອງ ອັນນີ້ສົດນ້ຳ ອັນນີ້ກໍຊອຍ ອັນນີ້ກໍຊິເອົາໄປຂົ້ວເດີພີ່ນ້ອງເດີ. ເຮັດລາບເນາະ ລາບໄກ່ ຕົ້ມໄກ່ມື້ນີ້ເຮັດ. ມາພີ່ນ້ອງ ມາເບິ່ງວິທີເຮັດລາບໄກ່. ໂອ້ຍ ໂອ້ຍ ສໍ້ແທ້ເດ້. ມື້ນີ້ອຸ່ນກໍຊິມາຂົ້ວເດີພີ່ນ້ອງເດີ ຫຼັງຈາກຊອຍແລ້ວເນາະ ຂົ້ວໃສ່ປາແດກກັບແປ້ງນົວເດີພີ່ນ້ອງເດີ. ແຕ່ວ່າຊິເຄັມເນາະ. ຂົ້ວສຸກແລ້ວຮຽບຮ້ອຍເນາະພີ່ນ້ອງເນາະ ເຮົາກໍຊິປົງເດີພີ່ນ້ອງເດີ ປົງແລ້ວກໍຕັ້ງໝໍ້ນ້ຳຕົ້ມຂຶ້ນພີ່ນ້ອງ. ອັນນີ້ໝໍ້ນ້ຳຕົ້ມໄກ່ ໃສ່ໃບມະກູດ ຫົວສີໄຄລົງພີ່ນ້ອງ ຍັງຂ່າ ຍັງສົ້ມນະພີ່ນ້ອງ. ອັນນີ້ກໍແລ້ວຮຽບຮ້ອຍພີ່ນ້ອງ ນ້ອງຄິງເພິ່ນກໍຊອຍຜັກຊອຍຫຍັງໃຫ້ ເຄື່ອງອັນນີ້ເຮົາກໍໃສ່ສົ້ມມົດແດງເດີພີ່ນ້ອງເດີ ຫົວຂ່າເຮົາກໍໃສ່ແລ້ວ ໃບມະກູດ ຫົວສີໄຄ ຕຽມຕົ້ມ ຖ້າໃຫ້ໝໍ້ຟົດ ເຮົາກໍເອົາກະດູກລົງ. ບາດນີ້ອຸ່ນກໍຊິມາລາບໄກ່ຕໍ່ພີ່ນ້ອງ ມາ ມາ. ປາໂທ້ ໝໍ້ຟົດຟວາງໆ ບາດນີ້ບໍ່ໄດ້ພີ່ນ້ອງ ຕ້ອງເອົາອັນນີ້ລົງກ່ອນ. ເອົາໃນໃສ່ ໃນໃສ່ຫ້າ ເຈັດ ເກົ້າຕົວນີ້. ເອົາລົງແລ້ວຮຽບຮ້ອຍເດີພີ່ນ້ອງເດີ. ນີ້ເຮົາຊິມາເຮັດລາບຕໍ່. ຕົ້ມເຮົາກໍແລ້ວແລ້ວເດີພີ່ນ້ອງເດີ ໃສ່ຜັກຫອມໃສ່ຫຍັງແລ້ວແຫຼະ ຍັງແຕ່ຜັກຕັກສາຍ ເອົາຜັກຕັກສາຍມາລົງ. ມາພີ່ນ້ອງ ບາດນີ້ເລີ່ມທຳການລາບເລີຍໄດ໋ ບາດນີ້ລາບຄາໝໍ້ເລີຍເນາະປ້າເນາະ. ເອີ ລາບໂລດ ເຮັດສູ່ປ້າກິນພີ່ນ້ອງເອີຍ ເຮັດສູ່ກັນກິນໝົດທຸກຄົນນີ້ແຫຼະ. ລາວກະເຖົ້າ ລາວກະເມື່ອຍພີ່ນ້ອງເອີຍ ຫັນໜ້າຫັນຫຼັງ ເຖົ້າລະເມື່ອຍເດ້ພີ່ນ້ອງເດີ. ຢ່າໃສ່ຫຼາຍເດີ ພິກອັນນີ້ ຂ້ອຍໃສ່ພິກອັນນີ້ລະບ່ວງໜຶ່ງມື້ນະ ກ້ອຍໜັງນະ ເຜັດອີ່ຫຼີ ເອີ ເນາະ ໄປທາງນັ້ນແຫຼະ ເຜັດກໍກັດເອົາ. ບໍ່ເຜັດກໍກັດເອົາ. ຂົ້ວໆ ພີ່ນ້ອງ. ໃສ່ນຳກັນເລີຍ ຜັກຕິດກັນ. ແລ້ວພີ່ນ້ອງເອີຍ ລາບໄກ່ ລາບໄກ່ແມ່ບັກໂຕນ. ໝາກນາວບີບໃສ່ພີ່ນ້ອງ. ແລ້ວແລ້ວເດ້ປ້າເອີຍ ນາງຄິງແລ້ວແລ້ວບໍ່? ເອີ ໄຟຟ້າອັນດັງບໍ່ໄດ້ແຮງຊື່ໆ ກໍດັບໄດ້ ເຊໂນນີ້ໄດ໋. ແຊບ ໂອເຄພີ່ນ້ອງ. ເບິ່ງລູກກັບພີ່ນ້ອງຊໍໆ. ຮະ ຮະ ໂຕໃຈບໍ່ດີ ຄືຈະນອນແລ້ວໃຈບໍ່ດີ ໂຕກໍໃຈບໍ່ດີ. ໃຈບໍ່ດີ ເຮັດໃດກໍບໍ່ດີ. ບໍ່ ຈະເປັນຫຍັງ? ຢາກເມືອບໍ່ລູກ? ຢາກເມືອໄດ໋. ເຮັດກິນແລ້ວຮຽບຮ້ອຍເດີພີ່ນ້ອງເດີ ຕົ້ມໄກ່ ຕົ້ມໄກ່ພີ່ນ້ອງ. ອັນນີ້ລາບໄກ່ເຮັດແລ້ວລະ ຄລິບກິນກະຊິລາຄລິບແມ່ເຖົ້າມອນຄືເກົ່າພີ່ນ້ອງ. ຜັກກັບເຮົາກະມີ ການຫີນ ມະເຂືອ ເທົ່ານັ້ນແຫຼະພີ່ນ້ອງ. ມາເດີຄິງເດີ ມາເດີຫຼ້າເດີ ຢູ່ລູກຫຼິ້ນນຳອ້າຍ ເບິ່ງໂທລະສັບຫາບໍ່ໄດ້ຢູ່ເດ້. ເອີ ປີ້ເອີຍ ເຂົ້າກະປ້ອນລະ ເຂົ້າປ້ອນ. ເອີ ໂອ້ໂກຍ ໂອ້ໂກຍ ເອົາໄປ ໄປຢູ່ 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 ໂອ້ຍ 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 ໂອ້ຍ. ເບິ່ງພີ່ນ້ອງ ໜ້າຄືກັນບໍ່ພີ່ນ້ອງ? ຄືກັນບໍ່ໂຕປີດນີ້? ຫຶ ເລກ 11 ບໍ່ນີ້? ຄືກັນນີ້ ຄືກັນນີ້. ມ່ເມື່ອຍເດ້ລູກເອີຍ ເຈົ້າກໍໄດ້. ເອົາລົງ ລົງຊະ ອາຈື ມັນລົງຫຼິ້ນນັ້ນຫະ ເອົາແລ່ນລະພຸ້ນ ຫາອ້າຍເມກໄປລູກໄປ ມັນຢາກລົງຫຼິ້ນ. ແລ້ວລະພີ່ນ້ອງ ປິດດູໂທລະສັບ. ສາຍຫຼືບໍ່ຜົວເຈົ້ານະ? ບໍ່ໄດ້ ບໍ່ໄດ້ຮັບສາຍປ້າເອີຍ. ກິນແລ້ວນະ ບໍ່ຍາກ ຜົວເຮົາກໍບໍ່ໄດ້ຍາກຄືກັນ. ເອົາ ພີ່ນ້ອງ ພໍ້ກັນຄລິບໜ້າເດີພີ່ນ້ອງເດີ. ຄລິບນີ້ກໍລາໄປກ່ອນພີ່ນ້ອງ. ສະບາຍດີພີ່ນ້ອງ ບາຍ. ນ້ອງບອນກໍອາບນ້ຳແລ້ວຮຽບຮ້ອຍ ໄປເບິ່ງນ້ອງດູເປັນຫຍັງ ບໍ່ໃຫ້ອີກແລ້ວພີ່ນ້ອງເອີຍ ໂສກເສົ້າ.